ບໍລິສັດຜະລິດຕະພັນແຮ່ທາດ ມອບລົດກະບະລີໂວໃຫ້ຫ້ອງວ່າການເມືອງກາສີໜຶ່ງຄັນ, ມູນຄ່າ 53,500 ໂດລາສະຫະລັດ. ວັນທີ 23 ມັງກອນ 2026, ບໍລິສັດຜະລິດຕະພັນແຮ່ທາດໄດ້ນຳລົດກະບະຍີ່ຫໍ້ໂຕໂຍຕ້າໄຮລັກລີໂວ ມູນຄ່າ 53,500 ໂດລາສະຫະລັດ ເທົ່າກັບ 1,155,974,500 ກີບ ມາມອບໃຫ້ຫ້ອງວ່າການເມືອງກາສີ ແຂວງວຽງຈັນ. ຈຸດປະສົງກໍເພື່ອໃຫ້ອົງການປົກຄອງເມືອງນຳໃຊ້ເຂົ້າໃນວຽກງານຢູ່ພາຍໃນເມືອງກາສີ. ມອບໂດຍທ່ານ ທີລະຍຸດ ໄຊລັງກາ ຫົວໜ້າພາກສະໜາມຂອງບໍລິສັດ ແລະ ກ່າວຮັບໂດຍທ່ານ ສຸກສະຫວັດ ຈັນວັນເພັງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງກາສີ, ໂດຍມີທ່ານ ບຸນມີ ບົວລິວັນ ປະທານຄະນະກຳມະການປົກຄອງເມືອງກາສີ ພ້ອມດ້ວຍພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ທ່ານ ສຸກສະຫວັດ ຈັນວັນເພັງ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ບໍລິສັດທີ່ໄດ້ມອບພາຫະນະລົດກະບະລີໂວໃຫ້ແກ່ຫ້ອງວ່າການເມືອງກາສີຂອງພວກເຮົາ ແລະ ຂໍໃຫ້ຄຳໝັ້ນສັນຍາວ່າຈະນຳໃຊ້ໃຫ້ຖືກຕ້ອງຕາມເປົ້າໝາຍ ແລະ ເກີດປະໂຫຍດສູງສຸດ.